ສະບາຍດີພໍ່ແມ່ພີ່ນ້ອງຊາວລາວໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາວສ້າງລາວ ສາລະຄວາມຮູ້ກ່ຽວກັບງານກໍ່ສ້າງ. ມື້ນີ້ກໍຈະເປັນ EP ຕໍ່ຈາກມື້ວານນີ້ເນາະ ທີ່ວ່າເຮົາມາລົມກ່ຽວກັບການເຮັດກຳແພງ. ຫຼັງຈາກທີ່ເຮົາປັບລະດັບຊາຍແລ້ວເນາະ ແລ້ວກໍຈະເປັນການເທກັນເປື້ອນ ໜາຢູ່ທີ່ປະມານ 5 ເຊັນ ຮອງຮັບຄານ. ເພາະວ່າຕອນດິນຕອນນີ້ເປັນດິນທີ່ຢູ່ຕ່ຳ ແລະ ເຮົາຖົມຂຶ້ນຫຼາຍ. ສັງເກດເຫັນຢູ່ຂ້າງໆຈະເປັນໜອງເລີຍເນາະ ຈະເປັນທົ່ງນາ. ສະນັ້ນເຮົາຈະຕ້ອງໄດ້ຖົມດິນຂຶ້ນໃຫ້ມັນສູງກວ່າລະດັບທົ່ງນາ ຫຼືວ່າຢ່າງນ້ອຍໃຫ້ມັນພຽງກັບລະດັບທາງທີ່ຢູ່ທາງແຈເບື້ອງພຸ້ນ ເບື້ອງເຫັນລົດຈັກ ຫຼືວ່າລົດໃຫຍ່ແລ່ນຢູ່ພຸ້ນ ຫຼືວ່າໃກ້ກັບໂຕເຮືອນໃຫຍ່ທີ່ເຂົາເຈົ້າກຳລັງເຮັດໂດມ. ຫຼັງຈາກທີ່ເຮົາປັບຊາຍເທກັນເປື້ອນແລ້ວ ກໍຊິເປັນຂັ້ນຕອນຂອງການມັດເຫຼັກຄານເນາະ ມັດເຫຼັກຄານ. ເຫຼັກໂຕນີ້ແມ່ນໂຕທີ່ເຮົາກຳລັງເທກັນເປື້ອນຢູ່ ກໍຊິປະມານນີ້. ຊິພາມາເບິ່ງເບື້ອງທີ່ວ່າຍັງບໍ່ທັນໄດ້ເທ ແລ້ວກໍຍັງບໍ່ທັນໄດ້ຖົມເນາະ. ເຮົາຈະເຫັນຕໍໝໍ້ຂອງເຮົາຢູ່ນີ້ ແລ້ວກໍຈະເຫັນຮາກຖານ ໂຕນີ້ກໍຊິຢຽບຍາວໄປສຸດພຸ້ນເນາະ ທີ່ກຳລັງແກ້ແບບ ແລ້ວກໍກຳລັງເທເສົາ ຫົວເສົາຕໍໝໍ້ເນາະ. ດຽວມາເບິ່ງຟາກນີ້ ກຳລັງເທກັນເປື້ອນ ຟາກນີ້ນະ ກຳລັງເທກັນເປື້ອນອອກມາ ກໍຊິອອກມາປະມານນີ້. ຫຼັງຈາກທີ່ເຮົາໄດ້ແກ້ແບບເສົາໝົດເນາະ ຈະເປັນຂັ້ນຕອນທີ່ວ່າຖົມດິນເນາະ ຖົມດິນຄືນ ເພື່ອຊິເອົາລະດັບ ແລ້ວກໍຕຽມເທກັນເປື້ອນ. ທີນີ້ມີເຮົາຖົມດິນມາລະ ດຽວຊິພາຍ່າງໄປເບິ່ງບ່ອນທີ່ເຮົາຍັງບໍ່ທັນຖົມເດີ້. ທີນີ້ແມ່ນເຮົາຖົມຂຶ້ນມາລະດັບດິນໃຫ້ພຽງຕໍໝໍ້ເນາະ ເພື່ອເຮົາອັດແໜ້ນເຂົ້າໄປຕື່ມ ລະປັບຊາຍ ປັບຊາຍເອົາລະດັບເນາະ. ຫຼັງຈາກນັ້ນເຮົາກໍເທກັນເປື້ອນ ເທກັນເປື້ອນໄປຕາມແລວຂອງເສົາ ເພື່ອເຮົາຈະເຮັດຄານ ເພື່ອເຮົາຈະເຮັດຄານດິນເນາະ. ແລ້ວກໍຈະອອກມາປະມານນີ້. ຕົວນີ້ແມ່ນກຳລັງຖົມ ກຳລັງຖົມ ໂຊເຟີລົດຈົກກໍກຳລັງສູ້ຊົນນະ. ຕົວນີ້ມີແຕ່ນ້ຳເດີ ຕົວນີ້ນະ ເປັນທຳມະດາ ເຮັດວຽກກັບນ້ຳພີ່ນ້ອງເອີຍ. ກ່ອນທີ່ຈະອອກມາເປັນກຳແພງຍາວຢຽບ ໂຕທີ່ເຫັນສຸດຢູ່ພຸ້ນ ທຸກຢ່າງມັນບໍ່ໄດ້ອອກມາງ່າຍໆ ມັນຕ້ອງໄດ້ຜ່ານຜ່າອຸປະສັກ ແລະກະມີຄວາມພະຍາຍາມຂອງທີມງານແຕ່ລະຝ່າຍແຕ່ລະຄົນເນາະ. ເລີ່ມຈາກສຳຫຼວດອອກແບບພຸ້ນແຫຼະ ວ່າຊິເຮັດຕໍໝໍ້ໃຫຍ່ສ່ຳໃດ ຊິເຮັດຮາກຖານໃຫຍ່ສ່ຳໃດ ໄລຍະເສົາຮົ້ວເທົ່າໃດ ແລ້ວກໍລົງມາກໍເປັນຂະບວນການປະຕິບັດເນາະ ປະຕິບັດກໍບໍ່ແມ່ນງ່າຍ ບໍ່ແມ່ນຍາກ ແຕ່ຕ້ອງໄດ້ໃຊ້ຄວາມອົດທົນພະຍາຍາມ ໃຊ້ເຫື່ອແຮງສຳຄັນຄືກັນ. ຫຼັງຈາກທີ່ເຮົາຖົມນີ້ແລ້ວ ແລ້ວກະຈຶ່ງມາປັບລະດັບ ຈຶ່ງມາອັດແໜ້ນເນາະ ອັດແໜ້ນ ປັບລະດັບເພື່ອທີ່ເທກັນເປື້ອນ ແລ້ວກະຕຽມສານເຫຼັກຄານ. ເປີດລົດຈົກ ກໍທ່ຽວຖົມນະ ທ່ຽວຖົມ. ຢູ່ຟາກນີ້ກະມີແຕ່ນ້ຳພີ່ນ້ອງເອີຍ ມີແຕ່ນ້ຳ. ເຮົາຕ້ອງໄດ້ຂຸດຄອງອັນນີ້ເພື່ອເປັນຕົວກັ້ນນ້ຳເອົາໄວ້ກ່ອນ. ແຈນີ້ກໍຊິເປັນແຈສຸດທ້າຍຢູ່ ຈະມີເສົາຫຼັກແດນຢູ່ບ່ອນເສົາສຸດທ້າຍຫັ້ນນະ. ແລ້ວຢູ່ຟາກນັ້ນເຂົາເຈົ້າກຳລັງສານເຫຼັກຄານ. ສາດເຫຼັກປອກ ສາດເຫຼັກຄານ. ໂອເຄ ກະຊິຈະພາມາເບິ່ງປະມານນີ້ກ່ອນ ແລ້ວຈຶ່ງຈະອັບເດດໃຫ້ເບິ່ງຕາມຊ່ວງໄລຍະຂອງການເຮັດວຽກເນາະ.